ຈ້າ ເອົາ ຂຶ້ນມາເລີຍ ຂຶ້ນມາເລີຍ. ເອີ ໂອ້ ຂຶ້ນຮອດບໍ່? ໄປຂຶ້ນທາງຫຼັງມາເດ້ ຂຶ້ນທາງຫຼັງ ທາງຫຼັງລົດເຕັມ. ອາເທີ ຍ່າງຫຼິ້ນແລ້ວ ເລີ່ມລຶງແລ້ວ. ໂອ້ຍ ຈັ່ງໃດ? ອາເທີ ໂອ້ ລູກ ບໍ່ລົງມາລູກ ໄປ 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 ໄປ. ພີ່ນ້ອງເອີຍ ຕອນນີ້ກໍຖືວ່າກິນເຂົ້າກິນນ້ຳກັນແລ້ວ. ໂອ້ ເພິ່ນອັນຊວນວ່າ ເອົ້າ ພໍ່ ບຸນຫຼອດບໍ່ຢູ່ນຳລູກນີ້ ເພິ່ນວ່າ. ຍ່າລູກ ໃຫ້ຍ່າຕື່ມໜ້ອຍໜຶ່ງກ່ອນເນາະ ໃຫ້ບຸນຫຼອດຍ່າຕື່ມໜ້ອຍໜຶ່ງກ່ອນເນາະ ອີ່ພໍ່ຊິເອົາມາເດີ. ລູກຍິນດີຖ້າເດີ. ຄິດຮອດຫາແມ່ມັນ ອ່ະລູກ ສະບາຍໄດ້ເນາະ. ອັນນັ້ນນີ້ເດີແມ່ເດີ ກ່ອນຊິກັບນີ້ລູກຊິໄດ້ມອບເງິນໃຫ້ຈຳນວນ 1 ລ້ານກີບ ເອົາໄວ້ຊື້ຂອງຢູ່ຂອງກິນໄວ້ໃຫ້ນ້ອງເຕົ້າເນາະ. ໂດຍ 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 ຖືວ່າເຂົ້າສູ່ປົກກະຕິແລ້ວວ່າ ຊິ ໂດຍເນາະ ດີໃຈເນາະ. ເປັນລູກເປັນເຕົ້ານີ້ໄດ້ເບິ່ງແຍງ ໂດຍ ພໍ່ແມ່ໄວ້ບ້ານເນາະ ຖ້າບໍ່ມີລູກກໍ ໂອ້ຍ ເຕັມທີ່ ພໍ່ກໍຈັກຊິເປັນຈັ່ງໃດ. ແມ່ນແຫຼະ ພີ່ນ້ອງກໍດີໃຈທີ່ວ່າຊ່ວຍກັນໄປແຫຼະແມ່ເອີຍ. ມັນຍັງກໍເບິ່ງຕໍ່ໄປອີກຕື່ມ ໂດຍ ໂດຍແມ່. ນີ້ ບໍ່ລືມລູກບໍ່. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍເນາະ. ຢູ່ທີ່ເມືອງຊຽງເງິນເນາະ ຢູ່ບ້ານຊຽງເງິນ ແຂວງຫຼວງພະບາງພີ່ນ້ອງເອີຍ. ພາບບັນຍາກາດນີ້ກໍເປັນພາບບັນຍາກາດທີ່ພວກເຮົາກຳລັງຈະເດີນທາງກັບບ້ານກັນເນາະ. ໃສລູກ ລູກຢົງໄປໃສລະ? ເອົາພີ້ ອ້າຍຢົງຢູ່ພີ້. ໂອ້ ພີ່ນ້ອງເອີຍ ໄດ້ໂຄ້ງກັບໄປກັບມາ ໄດ້ພັກຜ່ອນຢູ່ບ່ອນເກົ່າ. ໂອ້ ຈັ່ງໃດລູກ ກັບບ້ານກັນເນາະ. ອີ່ພໍ່ພາໄປຊື້ໂຄມເດີ ວັນນີ້ເດີ. ຍັງບໍ່ລົ້ມເລີກພາລະກິດທີ່ວ່າ ບໍ່ ກັບໄປທາງນີ້ລູກ ກັບບ້ານເຮົາບັດນີ້ ໂດຍ ກັບບ້ານເຮົາ. ພີ່ນ້ອງເອີຍເນາະ ກຽມເຄື່ອງກຽມຂອງ ເຄື່ອງຂອງຫຍັງຕ່າງໆ ເອົາໄປກິນເຂົ້າຢູ່ອັນປາກແວດຫັ້ນເນາະ. ເອົາ ມັນກະເທີນແລ້ວພີ່ນ້ອງເອີຍ. ຕອນໄດ້ກິນ ແຂງແຮງລະພີ່ນ້ອງ ດີໃຈນຳພໍ່ເນາະ. ທຸກສິ່ງທຸກຢ່າງກັບຄືນມາເປັນປົກກະຕິ. ຈັ່ງຊັ້ນພີ່ນ້ອງ ວ່າກັນຕໍ່ໆໄປເນາະ. ພີ່ນ້ອງເອີຍ ຫຼັງຈາກກິນເຂົ້າກິນນ້ຳສຳເລັດເສັດສິ້ນ ອີ່ພໍ່ເພິ່ນກໍ ໂອ້ ໂທ ຂັດຖ່າຍເລີຍພີ່ນ້ອງເອີຍ ກິນເຂົ້າແຊບແລ້ວບັດນີ້ນະ ປົກກະຕິແລ້ວເນາະ. ແລ້ວກໍມາແວ່ຊື້ຂອງຝາກຂອງຕ້ອນໃຫ້ທາງ FC ພີ່ນ້ອງເນາະ ທີ່ເພິ່ນໃຫ້ແວ່ໃຫ້ຢາມຕອນສວຍນີ້ພີ່ນ້ອງເອີຍເນາະ. ທາງນີ້ກໍມີໄຂ່ແຜ່ນ ມີແຈ່ວບອງພີ່ນ້ອງເອີຍເນາະ. ເປັນອາຫານຫຼັກ ອາຫານຊື່ຂອງຫຼວງພະບາງເຮົາພີ່ນ້ອງເອີຍເນາະ. ນີ້ແຈ່ວບອງ ແລ້ວກໍໄຂ່ແຜ່ນ ໜັງເຂັມ. ຄັນວ່າຂອງກິນກໍຈະແມ່ນເອາະຫຼາມເນາະ. ຈັ່ງໃດລູກ ກິນເຂົ້າອີ່ມລະ? ອີ່ມລະເດີ. ຍັງບໍ່ໄດ້ຊື້ໃຫ້ລູກເທື່ອນີ້ນະ. ຍັງຄົມ ບໍ່ລືມ ບໍ່ລືມ. ພີ່ນ້ອງເອີຍ ອັນນັ້ນເຫັດ ກິນກໍໄດ້ ຈືນເຫັດນີ້. ປ່ຽນຊົງໃໝ່ແລ້ວເນາະ ເນາະ. ຖືວ່າຈັ່ງຊັ້ນລະພີ່ນ້ອງເນາະ ກະຊິວ່າກັນຕອນຕໍ່ໄປລະເດ້ພີ່ນ້ອງເອີຍ. ຊຳລະສະສາງລາຍຈ່າຍ ແລ້ວກໍກຽມເດີນທາງກັບບ້ານກັນພີ່ນ້ອງເອີຍເນາະ. ໂອເຄເດີແມ່ເດີ ເດີນທາງກັບກັນກ່ອນ. ເຊັກບິນລະພີ່ນ້ອງເອີຍ ກໍຖືວ່າຖືກຢູ່ 1,315,000 ເນາະ ທັງຂອງຝາກຂອງຕ້ອນ ແລ້ວກໍຂອງຢູ່ຂອງກິນ. ໄປເດີພໍ່ເດີ ລູກກັບກັນ ໂອກາດໜ້າມາຢາມໃໝ່. ໂດຍ ໂດຍ ໂດຍແມ່ ໂດຍ ໂດຍ ໂຊກດີ. ໄປ ບາດນີ້ກັບບ້ານກັນ. ຂຶ້ນລົດເລີຍ. ໂດຍ ເຄື່ອງເຮົາເອົາຂຶ້ນໝົດແລ້ວບໍ່? ເອົາໄວ້ທາງຫຼັງບໍ່ເນາະ ເຄື່ອງເດ? ໂອເຄ ນີ້ພີ່ນ້ອງເອີຍເນາະ ໜຶ່ງ ສອງ ສາມ ຖືກຢູ່ 1,315,000. ເນາະ. ເອີຍຢາ ໂທ້ ກຽມເດີນທາງກັບບ້ານດ້ວຍຄວາມສະຫວັດດີພາບ. ບໍ່ເຫ່ຍຕິແມ່ ບໍ່ເຫ່ຍດອກ. ແມ່ນຫຍັງ? ເຄື່ອງ ບໍ່ເຫ່ຍດອກ. ນີ້ພີ່ນ້ອງເອີຍເນາະ. ໄປ ບາດນີ້ຖືກເທົ່າໃດກໍ 1,315,000 ເນາະ. ຖືວ່າຄ່າຢູ່ຄ່າກິນນີ້ມັນແຄ່ຂອງຝາກຂອງຕ້ອນເດ້. ໄປແວ່ກັນ ບົນລະເລັກບົນລະນ້ອຍກັນພີ່ນ້ອງເອີຍເນາະ. ເອົາ ຈັ່ງຊັ້ນພີ່ນ້ອງ ເດີນທາງກັບບ້ານກັນ ບາດນີ້ພົບກັນແຕ່ລະໄລຍະເດີ. ພີ່ນ້ອງເອີຍ ແລ້ວການເດີນທາງມາຮອດນີ້ກໍມາຮອດເຮືອນພໍ່ແມ່ເນາະ ແລ້ວກໍທາງແມ່ຕຸ້ຍອີກຄັ້ງພີ່ນ້ອງເອີຍ ກໍຈະໄດ້ມາແວ່ກິນເຂົ້າກິນນ້ຳນີ້ກ່ອນ. ພໍ່ເພິ່ນກຽມພາເຂົ້າພານ້ຳລໍຖ້າທີມງານເນາະ. ສະບາຍດີ ໂດຍ ສະບາຍດີພໍ່ ໂດຍ ໂດຍ. ໂອ້ ຍໍໄປຢືນຊະນີ້ນະ ເອີ ໄອດີອອດ. ໂອ້ ພີ່ນ້ອງເອີຍເນາະ ໂອ້ ເພິ່ນກຽມຂອງຢູ່ຂອງກິນຖ້າແລ້ວ. ອຳແພມແພມ ອາຫານອະລ່ອຍມາກເລີຍ. ນີ້ມີໜຶ້ງປາ ມີຊຸບໄກ່ ມີສົ້ມຜັກເນາະ ແລະອີກຫຼາຍໆຢ່າງ. ສົ້ມຜັກຫັ້ນລະອຽດດີ. ຈັ່ງໃດ ໂອ້ ບຸນປາກອາຍົງມີອີກແລ້ວ. ນັ້ນໆ ພີ່ນ້ອງເອີຍເນາະ ກຽມກິນເຂົ້າກິນນ້ຳ ແລ້ວກໍກຽມເດີນທາງກັບບ້ານກັນ ພີ່ນ້ອງເອີຍເນາະ. ພີ່ນ້ອງ ແລ້ວເຮົາກໍກຽມເດີນທາງກັບບ້ານເດີ. ກັບກ່ອນເດີພໍ່ແມ່ ຂອບໃຈຫຼາຍ ການຕ້ອນຮັບຂັບສູ່ຢ່າງອົບອຸ່ນເນາະ. ດອກ ຮອດ ແມ່ນແລ້ວ ຮອດນາແຄມມັນນ້ຳປຸຍ. ເດີແມ່ເດີ ຂອບໃຈແມ່ ຂອບໃຈຫຼາຍ. ເອີຍ ໄປ ກຽມອາຍົງຂຶ້ນລົດ ຂຶ້ນລົດເລີຍ. ໂອ້ ບໍ່ຖາມເລີຍອະ. ໄປ ຂຶ້ນລົດພີ່ນ້ອງເອີຍ ກຽມເດີນທາງກັບບ້ານກັນເນາະ. ພີ່ນ້ອງ ແລ້ວແລ້ວເຮົາກໍເດີນທາງຮອດບ້ານບຸນຍົງ ພີ່ນ້ອງເອີຍເນາະ. ອູ້ ໂທ້ໆໆ ຮອດບ້ານແລ້ວ. ໂອ້ ພຸ້ນເຂົາໄຖໝົດແລ້ວລູກຍົງ ພຸ້ນ ນັ້ນນະ. ເອີ ໄຖໝົດແລ້ວ ແປນໝົດແລ້ວ ແປນໝົດແລ້ວ. ເອົາ ເຂົາປູກໝາກໂມເນາະ ປູກໝາກໂມ. ພີ່ນ້ອງເນາະ ພົບກັນຢູ່ພຸ້ນລະພີ່ນ້ອງເອີຍ ເພາະວ່າພາພໍ່ພາແມ່ ພາໄອດີອອດເນາະ ມາຢາມໜ້ອຍໜຶ່ງພີ່ນ້ອງເອີຍເນາະ ມາແວ່ຢາມ ເພາະວ່າຕອນນີ້ກໍເປັນເວລາຢູ່ 3 ໂມງ 14 ນາທີ ແວ່ຢາມເບິ່ງຫໍເບິ່ງເຮືອນ ເພາະວ່າຊ່ວງຄືນນັ້ນອີ່ພໍ່ບໍ່ໄດ້ຂຶ້ນເນາະ ບໍ່ໄດ້ມາ ເພາະວ່າສຸຂະພາບບໍ່ແຂງແຮງເນາະ. ຕອນນີ້ສຸຂະພາບແຂງແຮງແລ້ວ. ເອີ ເຂົ້ານະ ເຂົ້າສຸກໝົດແລ້ວ. ຮູ້ຈັກເຂົ້າຫ້າວແລ້ວເນາະ. ຮູ້ຫຼາຍແລ້ວເນາະຍົງເນາະ. ອັນນັ້ນແປະຈີນ ບ້ານເພິ່ນເວົ້າດີໆ ເນາະ. ອັນນີ້ກໍຈີນຄືກັນ ອັນນີ້ກໍຈີນຄືກັນເນີ. ໂທ້ ພີ່ນ້ອງເອີຍ ພຸ້ນນະ ອັນນີ້ໄປຫັກຊະນີ້ນະ. ໂອ້ ໄມ້ໂດກ ໄມ້ໂດກເນາະ. ຮອດແລ້ວ ຄິດຮອດເດ້ ຄິດຮອດຖິ່ນ. ໂອ້ ໂທ້ ມັນແປະນະ. ເອີ ເຂົາອັນແມ່ສ່ຽວ ໂທບອກເຂົາແມ່ສ່ຽວ. ເອີ ໂທ້ ເອີ ໂອ້ ໄປໃສບໍ່ເຟືອງ. ໂທ້ ຊຸມນີ້ແລ້ວ. ເອີ ຊອກກະແຈທາງນັ້ນດູເນາະ. ພີ່ນ້ອງເອີຍ ຮອດພີ້ແລ້ວເນາະ. ໂອ້ ສາວລີ ຈັ່ງໃດ? ເອີ ທ້ອງໃຫຍ່ແລ້ວ. ເອີ ໂອ້ ທ້ອງເປ່ງແລ້ວເນາະ ເນາະ. ໂດຍ ສະບາຍດີ. ອັນນີ້ອັນຄົນລະເນີ. ໂອ້ ລຽບຮ້ອຍເນາະ. ໄອ້ເຟືອງເດ້ ຮັບສາຍກໍບໍ່ເປັນໂທ. ນະ ຄັນໂທມາຮັບ ໂອ້ ມີວຽກ. ເອີ ພີ່ນ້ອງເອີຍ ປາໂທ ສາວລີເຮົາ ຫາຢາຊ່ວຍເນາະ. ໂທ ສູ້ໆເດີສາວລີເດີ. ເອີ ດຽວອ້າຍຈະໄປສົ່ງປູກ່ອນເດີ. ເດີແມ່ສ່ຽວເດີ ຂອບໃຈຫຼາຍເດີແມ່ເດີ. ລູກອັນໄປສົ່ງເພິ່ນກ່ອນ. ສະບາຍແທ້. ແມ່ກໍ ແມ່ຫຍັງ? ເຂົ້າຢູ່ໃສ? ເຂົ້າໜຶ່ງໄດ້ລະ ເຂົ້າຕຳ ເອົາ ເປົ່າໜຶ່ງໄດ້ເລີຍ ແລ້ວໄປເບິ່ງລະ ໂອ້ ເປັນຕາກ່ຽວລະ ອີ່ຫຼີກັບຂ້ອຍໄປເບິ່ງ ເອົາຂີ່ລົດໄປພຸ້ນເລີຍ ຂີ່ລົດຈັກໄປ ເລີຍ ພີ່ນ້ອງ ອ້າຍຍົງບໍ່ໄປແລ້ວ ຢູ່ເຮືອນຖ້າເດີ ມື້ອື່ນອີ່ພໍ່ຈຶ່ງໄປ ພາໄປຊື້ເດີ ແມ່ ພີ່ນ້ອງເອີຍ ໂອ້ ເບິ່ງອີ່ ຢ່າລູກ ເບິ່ງແມ່ ແກ້ມຂາວເນາະ ຕິກ ຕິກ ຖືກແອ ຖືກຫຍັງ ແກ້ມບັກຂາວໆ ເປັນບັກງາມ ນີ້ ແມ່ ໂອ້ ບັກງາມແລ້ວພີ່ນ້ອງເອີຍ ເອົາ ສຸດຍອດເລີຍ ສ່ວນໄດ້ປະ ໄປ ໄປ ເມືອນຳກັນ ຍົງນະ ເມືອ ບໍ່ ມື້ອື່ນກ່ອນເນາະ ມື້ຈະໄປຊື້ ໄປ ມານີ້ເດີພີ່ນ້ອງເອີຍເນາະ ອ້າຍຍົງເພິ່ນບໍ່ໄປ ນີ້ກະຊິເປັນມື້ອື່ນ ບຸນຫຼອດຢາກໄປນຳພໍ່ບໍ່? ໄປບໍ່? ເອີ ບໍ່ ເຮົາໄປແຫຼະ ອີ່ພໍ່ມີວຽກເຄື່ອງຫຼາຍເດ້ ມື້ນີ້ອີ່ພໍ່ກໍມາ ມື້ແລງອີ່ພໍ່ກໍມາເດີ ເດີ ອ້າຍເດີ ເບິ່ງວຽກຖ້າເດີ ບຸນຫຼອດຢາກໄປ ພີ່ນ້ອງ ໄປໃສກໍຢາກໄປ ແຕ່ວ່າບໍ່ໃຫ້ໄປແລ້ວພໍ່ ລົດເຈົ້າຍັງບໍ່ ອັນໃດແມ່ນ? ອ້າວ ເຈົ້າກໍລືມໂທລະສັບຢູ່ບ້ານແມ່ດອງ ມັນຢູ່ລົດນີ້ເດ້ ໂອເຄ ພີ່ນ້ອງ ເດີນທາງເນາະ ໂອ້ ອ້າຍຍົງນີ້ບໍ່ໄປ ພີ່ນ້ອງເອີຍ ບໍ່ໄປ ແຕ່ວ່າບໍ່ໄດ້ນັ້ນໂຄມເດີ ໂອ້ຍ ດີແຕ່ໝໍນູນໄປປ່າກັບນາງມຸກມື້ເຊົ້ານີ້ ອ້າວ ບຸນຫຼອດໃຫ້ ເຮັດຊັ້ນໄດ້ຫວາ ໄປ ໄປເອົາໄປ ຢາກໄປນີ້ ໄປ ໄປເອົາໄປ ໃຫ້ ເອີ ມັນ ມາຕິກ ເອົາມາເລີຍ ບຸນຫຼອດໃຫ້ ພີ່ນ້ອງເອີຍ ຢາກໄປນຳ ໄປທາງໃດກໍຢາກໄປນຳ ຕອນນີ້ແຫຼະ ກຽມມັນຊິໄດ້ຜູ້ຊິເຂົ້າໂຮງຮຽນຜູ້ຕໍ່ໄປນະ ພຸ້ນນະ ໃຫ້ໄປນຳ ຕິກກໍບໍ່ຫ້າມນະ ເຮົາກໍພະຍາຍາມຮຽນໃຫ້ອອກຈາກອັນນັ້ນເນາະ ເທື່ອລະໜ້ອຍ ນີ້ ເບິ່ງ ຫຍັບໄອດີ ໄອດີອອດ ຫຍັບເດີ ແຕ່ວ່າແມ່ລະບໍ່ໃຫ້ ໄອ້ຢາ ໂອ້ ນ້ຳຕາຍ້ອຍໝົດ ຢາກໄປນຳພໍ່ເນີ ເນີ ຢາກໄປນຳພໍ່ນຳເນີ ໂອ້ຍ ໂອ້ຍ ເອົາ ຕົບມືເດ້ ຕົບມືເດ້ ຂອບໃຈພໍ່ນຳເດ້ ໃຫ້ໄປນຳນະ ຂອບໃຈ ຂອບໃຈເດ້ ນົບ ໂອ້ ນີ້ ໄປ ບາດນີ້ ໄປຫາໄອ້ເຕົ້າເນາະ ໂອ້ ປາດ ພີ່ນ້ອງເອີຍ ນີ້ແຫຼະຄວາມຜູກພັນ ພີ່ນ້ອງເອີຍ ຄວາມຈິງໃຈເນາະ ສ່ຳແມ່ ຂະໜາດແມ່ລາວກໍຍັງ ຄືວ່າແຫຼະ ພີ່ນ້ອງເອີຍ ດີໃຈເນາະ ຢ່າງໜ້ອຍກໍເປັນຈຸດທີ່ວ່າຈະນັ້ນເນາະ ຜູ້ຕໍ່ໄປທີ່ຈະໄດ້ເຂົ້າໂຮງຮຽນ ພີ່ນ້ອງເອີຍ ເຂົ້າແທ້ກັນແລ້ວນີ້ ມັນໃຫ້ນຳເດ້ ໄປໃສນີ້ໃຫ້ນຳຕະຫຼອດເດ້ ບຸນຫຼອດນີ້ ໄປ ພີ່ນ້ອງເອີຍ ເດີນທາງວ່າກັນຕໍ່ໄປເນາະ ພີ່ນ້ອງ ຈ້າ ເອົາ ຂຶ້ນມາເລີຍ ຂຶ້ນມາເລີຍ ໂອ້ເຢ ຂຶ້ນຮອດ ຮອດ ໄປຂຶ້ນທາງຫຼັງມາເດ້ ທາງຫຼັງ ທາງຫຼັງລົດເຕັມ ໄປ ມາເດີ ຂຶ້ນຮອດຂະໜາດ ເອົາ ທາງຫຼັງພຸ້ນລະ ບຸນຫຼອດກໍມາ ບຸນຫຼອດມານຳເຮົາ ເອົາໂຕເດີ ຂີ່ຫຼັງກັບ ເອົາໂຕແມ່ ຂີ່ຫຼັງກະບະ ໂອເຄ ພີ່ນ້ອງເອີຍເນາະ ໂອ້ ດີໃຈຂະໜາດ ພີ່ນ້ອງ ໂດດກອດເລີຍເຕົ້ານ້ອຍ ບໍ່ທັນຮອດເຮືອນ ສ່ຳພາກັນມາເຝົ້າຖ້າ ຮູ້ເນີວ່າອັນກີ້ ຮູ້ອ້າຍນຳຊິມາມື້ນີ້ເນີ ບໍ່ຮູ້ ເອີຍ ແມ່ບອກນະ ສົມພໍພາກັນອອກມາລັດເນາະ ແມ່ບອກວ່າຮອດສັນຍາ ນີ້ ເຕົ້ານ້ອຍໂດດໃສ່ເລີຍ ພີ່ນ້ອງເອີຍ ຕົ້ນຊາດ ໂອ້ ນາງລີບອກຕົງໆເລີຍ ພີ່ນ້ອງ ມື້ນີ້ນະ ລາວບອກຊະໃດພໍ່? ບອກວ່າອີ່ເຕົ້າຫັ້ນບໍ່ໃຫ້ເອົາໄປບ່ອນນັ້ນ ບ້ານຄຸນປ້າ ໃຫ້ຢູ່ນຳປູ່ນຳຍ່າເຂົ້າໂຮງຮຽນ ຄັນໄປພຸ້ນລະຢ້ານເຂົາຊິລັກໄປປ່າພຸ້ນ ຄັນລັກໄປປ່າຢ້ານເປັນຍຸງກັດ ຄັນຄຶດຮອດລະຊິມາຢາມ ຢູ່ເຮືອນປູ່ເຮືອນຍ່າ ໂດຍ ຊິມານຳອ້າຍນຳວ່າຊີ້ນາ ໂອ້ ຖືວ່າຄວາມເປັນແມ່ ພີ່ນ້ອງ ເປັນຫ່ວງພໍ່ ດຽວນີ້ອັນພໍ່ບຸນໄທເດີ ພີ່ນ້ອງເອີຍເນາະ ພໍ່ບຸນໄທຈູງໃຈທີ່ສຸດເລີຍ ຢາກສ້າງອານາຈັກບ້ານເພິ່ນໃຫ້ກັບຄືນມາຍັງຕື່ມເນາະ ແຕ່ວ່າຜູ້ໃດໄປໄດ້ກໍໄປ ຜູ້ໃດບໍ່ໄປໄດ້ເຮົາກໍໄດ້ເບິ່ງນຳເດີ ພີ່ນ້ອງເອີຍ ມາຮອດແລ້ວເດີ ຮອດແລ້ວ ເຢ ຮອດແລ້ວ ໂອ້ ອ້າຍບຸນມີ ອ້າຍບຸນມີ ເອີຍ ເອີຍ ດື້ບໍ່? ໂອ້ ບໍ່ໄດ້ຕັດຜົມອີ່ພໍ່ຊ້ຳວ່າ. ມາເອົາເຄື່ອງລົງບາດນີ້ນະ. ໂດຍ ເອົາໝາກຍົມໃຫ້ລູກແດ່ ເອົາໝາກຍົມໃຫ້ລູກແດ່. ໂອ້ຍ ເອົາໝາກຍົມນີ້ ໝາກຍົມ ກິນໝາກ ກິນຂະໜົມ ເອົາຂະໜົມມາ. ເຢ້. ໝາກຍົມກໍເລີຍເປັນເດ້ ໝາກຍົມເປັນລະ ເດ້. ເອີ ກິນຫຼາຍເຈັບທ້ອງກໍ ເອົາບອກ FC ແດ່ ຄິດຮອດເຕົ້ານ້ອຍບໍ່ ບອກ ອາຍກ້ອງ ບັກຍົງເດ້ ບັກຈັກຍົງ ບັກຍົງເດ້ ຍົງນະ ຍົງຢູ່ປ້ານບໍ່ມາ. ຈອມເດ້ ຈອມກໍຢູ່ປ່າພຸ້ນລະ ວ້າຍ ເຮັດວຽກຢູ່. ໂອ້ຍ ຊັກ ຍັງຮູ້ຖາມນີ້ພີ່ນ້ອງ ຖາມຜູ້ນັ້ນຖາມຜູ້ນີ້. ໂອ້ຍ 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 ໂອ້ຍ. ພໍ່ ໂດຍ ພໍ່ປູເດ້ ພໍ່ປູຢູ່ໃສ? ໄປ ລຸກນັ່ງບາດນີ້. ໂອ້ຍ ພີ່ນ້ອງເອີຍເນາະ ຄິດຮອດຄິດເຖິງ ມາຮອດມາເຖິງແລ້ວ ລູກສາວເອີຍ. ເອີຍ ເອີຍ ພີ່ນ້ອງເອີຍ ຂົນເຄື່ອງເນາະ ຂົນເຄື່ອງແລ້ວກໍກິນເຂົ້າກິນນ້ຳນຳລູກກ່ອນ ພີ່ນ້ອງເອີຍ. ອັນນີ້ເບິ່ງ ມັນເອົາໄວ້ເນາະ ແລ້ວຈຶ່ງໄປເລາະປັ່ນເຂົາເນາະ. ຂະໜົມຂີ້ແມວຢູ່ໃສ ເອົາມາຕອນແມ່. ໂທ້ ໂອ້ ອ້າຍບຸນຫຼອດ ໂອ້ ລືມມາ ຢ່າອຸ້ມມາ. ໂອ້ຍ ອັນນີ້ກໍເພາະອັນນີ້ເນາະ. ນີ້ບຸນຫຼອດ ນີ້ ຢູ່ນຳໄອ້ເຕົ້າບໍ່? ຢູ່ນຳໄອ້ເຕົ້າບໍ່? ຢູ່ບໍ່? ນາງຕິກກໍບໍ່ຫ່ວງແລ້ວພີ່ນ້ອງ ເພາະວ່າໄປນຳເຮົາແລ້ວປອດໄພເນາະ. ເຂົາເຈົ້າກໍຮູ້ດີພີ່ນ້ອງເອີຍ. ພີ່ນ້ອງເອີຍ ບ່າວບຸນນຳຈະຂໍອະນຸຍາດຂົນເຄື່ອງຊ່ວຍພໍ່ກ່ອນເນາະ ແລ້ວກໍວ່າກັນຕອນຕໍ່ໄປ ພີ່ນ້ອງເອີຍເນາະ. ມີລູກຫຼາຍ ອຸ້ມຜູ້ນັ້ນອຸ້ມຜູ້ນີ້ເນາະ. ບໍ່ໄດ້ຕັດຜົມ ນອນຫຼັບ. ບໍ່ກັບໄປນີ້ ຄັນທັນແລ້ວເຮົາຕັດເນາະ. ພີ່ນ້ອງເອີຍເນາະ. ເທີ ຍ່າງຫຼິ້ນແລ້ວ ເລີ່ມລຶງແລ້ວ. ໂອ້ຍ ຈັ່ງໃດ? ເທີ ອໍ ລູກ ບໍ່ລົງມາລູກ ໄປ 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 ໄປ. ພີ່ນ້ອງເອີຍ ຕອນນີ້ກໍຖືວ່າກິນເຂົ້າກິນນ້ຳກັນແລ້ວ. ໂອ້ ເພິ່ນອັນຊວນວ່າ ເອົ້າ ພໍ່ ບຸນຫຼອດບໍ່ຢູ່ນຳລູກເນີ ເພິ່ນວ່າ. ຍ່າລູກ ໃຫ້ຍ່າຕື່ມໜ້ອຍໜຶ່ງກ່ອນເນາະ. ໃຫ້ບຸນຫຼອດຍ່າຕື່ມໜ້ອຍໜຶ່ງກ່ອນເນາະ ອີ່ພໍ່ຊິເອົາມາເດີ. ລູກຍິນດີຖ້າເດີ. ຄິດຮອດຫາແມ່ມັນ. ລູກ ສະບາຍເດ້ເນາະ. ອັນນັ້ນນີ້ເດີແມ່ເດີ ກ່ອນຊິກັບນີ້ ລູກຊິໄດ້ມອບເງິນໃຫ້ຈຳນວນ 1 ລ້ານກີບ ເອົາໄວ້ຊື້ຂອງຢູ່ຂອງກິນໄວ້ໃຫ້ນ້ອງເຕົ້າເນາະ. ໂດຍ ໂດຍ ລູກກໍໄດ້ເຂົ້າໄປປິ່ນປົວເນາະ ເພາະວ່າຖືວ່າເຂົ້າສູ່ປົກກະຕິແລ້ວວ່າ ໂດຍເນາະ ດີໃຈເນາະ. ເປັນລູກເປັນເຕົ້ານີ້ໄດ້ເບິ່ງແຍງພໍ່ແມ່ບ້ານໆເນາະ ຄັນບໍ່ມີລູກກໍ ໂອ້ຍ ເຕັມທີ່ ພໍ່ກໍຈັກຊິເປັນຈັ່ງໃດ. ແມ່ນແຫຼະ ພີ່ນ້ອງກໍດີໃຈທີ່ວ່າຊ່ວຍກັນໄປແລ້ວແມ່ເອີຍ. ມັນຍັງກໍເບິ່ງຕໍ່ໄປອີກຕື່ມວ່າ ໂດຍ ໂດຍແມ່. ນີ້ ບໍ່ລືມລູກ ວ່າຊິກ່ອນ. ໂດຍ ດຽວນີ້ກິນເຂົ້າປົກກະຕິແລ້ວ ທຸກຢ່າງປົກກະຕິແລ້ວເນາະ ດີໃຈນຳ. ອ້າຍບຸນຫຼອດກິນອີ່ມເດີ ກິນແລ້ວຊິກັບ. ອັນລູກເຕົ້ານ້ອຍ ລູກອັນອົດທົນຮຽນໃຫ້ມັນເກັ່ງໆເດີ. ແນ່ ຢ່າ ຮອດ ປ.5 ອີ່ພໍ່ຊິຊື້ລົດຖີບໄຟຟ້າໃຫ້ເດີ. ພີ່ນ້ອງເອີຍເນາະ. ເດີພໍ່ແມ່ເດີ ນັ້ນແຫຼະ ລູກຈະໄດ້ກຽມເດີນທາງກັບບ້ານກ່ອນເນາະ ພີ່ນ້ອງເນາະ. ກໍບໍ່ລືມຫຍັງແລ້ວແຫຼະ. ເອີຍ ອ້າຍບຸນມີບຸນຫຼອດມານຳມື້ນີ້. ເອີຍ ເອີຍ ແມ່ນແນວໃດ? ຖືວ່າແນວນັ້ນພີ່ນ້ອງເອີຍ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ຊິກັບໄປຕັດຜົມໃຫ້ອ້າຍບຸນມີເນາະ ແລ້ວວ່າກັນໃໝ່ໃນຄລິບຕໍ່ໄປ ແລ້ວກັບບຸນຫຼອດພ້ອມພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.